ສະບາຍດີ ສະບາຍດີທຸກຄົນ ສະບາຍດີເດີ ຢູທູບເອີຍ ທຸກຄົນທີ່ຢູ່ໃນຢູທູບທີ່ເຂົ້າມາຕິດຕາມຂ້ອຍ. ມື້ບໍ່ໄດ້ທຳງານກະຊິປະມານນີ້ລະຊຸມເຈົ້າ ອອກມານອກ ຫົດຕົ້ນໄມ້ຕົ້ນຕອກ. ພິກປີນີ້ບໍ່ງາມປານໃດຊຸມເຈົ້າ ແຕ່ລະປີຍອມຮັບເລີຍວ່າງາມ ປີນີ້ບໍ່ງາມປານໃດ ເພາະວ່າບໍ່ໄດ້ໄປຟາມເນາະ ບໍ່ໄດ້ໄປໝ່ອງທີ່ເຂົາເຈົ້າມີສັດຫັ້ນນາ ພາສາອັງກິດເຮົາກໍເອີ້ນຟາມ ຢູ່ທົ່ງໄຮ່ທົ່ງນາ ມັນກໍແປເປັນພາສາລາວເຮົາກໍໄດ້ ບໍ່ໄດ້ໄປເອົາຂີ້ໄກ່ຂີ້ງົວອີ່ຫຍັງມາໃສ່ນະເຈົ້າ ເອົາແບບທຳມະຊາດເລີຍ. ປີນີ້ບໍ່ງາມນະ ຝົນຕົກດຸ ຄັນຝົນຕົກດຸນະ ພິກຈະບໍ່ງາມປານໃດເດ້ຊຸມເຈົ້າ ພິກມັນຈະຕ້ອງການແດດ. ອັນນີ້ຕົ້ນມະກູດ ຕົ້ນມະກູດຂ້ອຍເອົາໄຂ່ໃຫ້ກິນພີ່ນ້ອງ ຜູ້ໃດທີ່ປູກມະກູດຢູ່ໃນຖັງ ເອົາໄຂ່ໃຫ້ກິນ ເວລາເດັດໃບຫັ້ນນະ ຢ່າເດັດຈັ່ງຊີ້ ຕັດໂລດຊຸມເຈົ້າ. ຄືຂ້ອຍນີ້ງ່າໃດບໍ່ປົ່ງ ຂ້ອຍຈະຕັດ ອັນນີ້ກຳລັງເລີ່ມປົ່ງ ເຫັນບໍ່ ກຳລັງເລີ່ມ ເຂົາໃຫ້ປະມານ 2 ທິດນີ້ລະ 2 ທິດລະໃບເລີ່ມປົ່ງແລ້ວຊຸມນ້ອງເອີຍ ປະມານນີ້ລະຊຸມເຈົ້າ. ແຕ່ກີ້ຕົ້ນມັນສູງກວ່ານີ້ໃດ໋ ຂ້ອຍມີສອງຕົ້ນ ອັນນີ້ຕົ້ນນ້ອຍ ຫົວສີໄຄຂ້ອຍກໍເຕັມຖັງ ມາມຸມນີ້ ໝາກເຜັດ ປີນີ້ບໍ່ງາມ ແຕ່ວ່າຫຼາຍຄົນກໍວ່າງາມຢູ່ຊຸມເຈົ້າ ແຕ່ສຳລັບຂ້ອຍປູກທຸກປີ ຂ້ອຍວ່າບໍ່ງາມປານໃດປີນີ້ນະ ກະຊິປະມານນີ້ລະຊຸມເຈົ້າ. ຂອບໃຈເດີທີ່ເຂົ້າມາກົດໄລ ເຂົ້າມາສະບາຍດີກັນ ດີໃຈທີ່ໄດ້ຮູ້ຈັກເບິດສູ່ຄູ່ສູ່ຄົນເດີ. ສະຫວັດດີ ຄັນແປເປັນພາສາໄທເຮົາກໍສະຫວັດດີຄ່ະ. ອັນນີ້ຕົ້ນຜັກອີ່ຕູ່ ໃບແມງລັກບໍ ພາສາໄທເຂົາເອີ້ນ. ອັນນີ້ຕົ້ນມະລະກໍເຈົ້າ ຕົ້ນບັກຫຸ່ງ. ອັນນີ້ຕົ້ນຂ່າເດີພີ່ນ້ອງເດີ ຕົ້ນຂ່າ. ອາກາດມື້ນີ້ນີ້ອາກາດດີນະ. ຂ່າຂ້ອຍມີສີ່ຖັງ ແຕ່ກີ້ຂ້ອຍມີຖັງດຽວຊຸມເຈົ້າ ຂ້ອຍມາຂະຫຍາຍເປັນສີ່ຖັງ ປີນີ້ໄດ້ສີ່ຖັງ ຫາກໍມາຂະຫຍາຍປີນີ້ໄດ໋. ແຕ່ລະປີມີຖັງດຽວ ບາດນີ້ພະຍາຍາມຂະຫຍາຍອອກມາ ຄັນປີໜ້ານີ້ຊິຂະຫຍາຍອອກມາອີກ ເພາະວ່າປູກໄວ້ກິນຍອດມັນນະຊຸມເຈົ້າ ແມ່ນກິນຍອດກິນຫຍັງມັນຫັ້ນນະ ກິນກ້ານມັນວ່າຊັ້ນຊະ ເອົາໄປເຮັດມ້ຽງ ເອົາໄປເຮັດມ້ຽງຂ່າ ມ້ຽງຫົວສີໄຄ ກິນກັບໝາກກະຖິນບໍ ກິນກັບອີ່ຫຍັງຫັ້ນນະ ຂ້ອຍກໍບໍ່ຮູ້ວ່າພາສາໄທເຂົາເຈົ້າເອີ້ນໝາກກະຖິນແນວໃດ ກິນກັບໝາກເດື່ອ ກິນອີ່ຫຍັງນະຊຸມເຈົ້າ ກໍຊິປະມານນີ້ລະຊຸມເຈົ້າ. ຂ້ອຍຫາກໍເກັບມື້ວານນີ້ໄດ້ສາມຄຸ ສາມຄຸໄອສະຄຣີມຫັ້ນນະ ຄຸກະແລັມບ້ານເຮົາເອີ້ນຫັ້ນນະ ກໍຊິປະມານນີ້ລະຊຸມເຈົ້າ. ຫົດຫາກໍແລ້ວ ຫົດແລ້ວລະນາງກໍໄປແວ່ນມໍເຕີໄຊໜ້ອຍໜຶ່ງ ພໍມີແຮງຊຸມເຈົ້າເອີຍ ຄວາມສຸກເລັກໆນ້ອຍໆ. ກະຂັບຄູ່ມື້ໄດ້ລະ ມໍເຕີໄຊນ້ອຍຂ້ອຍນະຊຸມເຈົ້າ. ຄັນເປັນເມືອງລາວເຮົາກະ ເຂົາເອີ້ນລົດອີ່ຫຍັງ ລົດຈັກນ້ອຍຫັ້ນນະ. ຢູ່ນີ້ຂັບເລາະ ຂັບໄປເລາະຕະຫຼາດບໍ ໄປຂີ່ເລາະຫຼິ້ນຊົມສວນ ຄວາມສຸກເລັກໆນ້ອຍໆຊຸມເຈົ້າ. ບໍ່ຕ້ອງຫາຈາກໃຜ ຫາຈາກເຮົາເອງນີ້ລະ ຄວາມສຸກນະ. ຊີ້ລະ ຕື່ນເຊົ້າມາກໍສຽງນົກສຽງໜູ ບໍ່ໄດ້ໄປທຳງານເທື່ອ. ມັນເປັນມື້ວັນກຳມະກອນຂອງເຂົາເຈົ້ານະ ພັກສາມມື້ ບໍ່ໄດ້ໄປທຳງານມື້ໜຶ່ງ. ວັນທຳມະດາວັນຈັນເຮົາກໍຈະຕ້ອງໄດ້ໄປທຳງານແມ່ນບໍ່? ແຕ່ວ່າບໍ່ໄດ້ໄປ ເປັນມື້ວັນກຳມະກອນ ກໍເລີຍບໍ່ໄດ້ໄປ. ມາໄລ່ເປັນວັນເສົາວັນອາທິດກໍເປັນສາມມື້ ວ່າຊັ້ນຊະ. ທຳມະດາກໍພຸ້ນແຫຼະ ຕອນເຊົ້າແນວນີ້ກໍຈະຢູ່ໂຮງງານພຸ້ນລະຊຸມເຈົ້າ. ໝາກເຜັດນັ້ນກໍໄດ້ແຕ່ສ່ຳນີ້ຊຸມເຈົ້າເອີຍ. ໝາກຖົ່ວແຮງເຕັກ ໝາກຖົ່ວນະ ບໍ່ເຫັນຮອດດອກ ໝາກຖົ່ວນະ. ໝາກເຜັດປະມານນີ້ລະຊຸມເຈົ້າ. ງາມບໍ່ພີ່ນ້ອງ? ເພິ່ນກໍວ່າງາມຢູ່ໄດ໋ ແຕ່ສຳລັບຂ້ອຍຫັ້ນບໍ່ສູ້ແຕ່ລະປີວ່າຊັ້ນຊະ. ກໍຊິປະມານນີ້ ຊິຍ່ວມໄປຂ້າງນັ້ນໃຫ້ຊຸມເຈົ້າເບິ່ງນີ້. ມາມຸມນີ້ ມຸມນີ້ກໍຊິແບບນີ້. ອັນນີ້ພໍໄດ້ກິນຢູ່ເດີຊຸມເຈົ້າເດີ ທາງນີ້ນະ ພໍໄດ້ກິນຢູ່ ໄດ້ກິນແຕ່ພຸ່ມນີ້ລະຊຸມເຈົ້າ. ນີ້ໝາກແຕງ ອັນນີ້ແມ່ນເອົາແນວຊຸມເຈົ້າ ນີ້ແມ່ນເອົາແນວ ປະມານນີ້ລະຊຸມເຈົ້າ. ຢູ່ຂ້າງບ້ານ ຕົ້ນໝາກບວບຂ້ອຍຈະເບິ່ງແມ່ນກຳລັງລາມຂຶ້ນໄປ ຂ້າງໝາກບວບຂ້ອຍກໍຊິເອົາຂຶ້ນໄປປະມານນັ້ນ. ມາມຸມນີ້ ໄດ້ກິນແຕ່ພາຍນີ້ ໝາກຖົ່ວ ໝາກຖົ່ວມ່ວງບໍ ອັນນີ້ຜັກແພວ ບໍ່ຮູ້ວ່າພາສາໄທເຂົາເອີ້ນອີ່ຫຍັງ ຂ້ອຍບໍ່ຮູ້ເດີເຈົ້າ. ອັນນີ້ຜັກມ່ວງ ຫອມແບບຜັກຂະແຍງ ແບບຜັກຂະແຍງບ້ານເຮົາ ເອົາໄປໃສ່ຕົ້ມໃສ່ແກງ ກິນກັບຕຳບັກຫຸ່ງກໍແຊບໆ. ມາມຸມນີ້ຊຸມເຈົ້າ ເບິ່ງແມ ໝາກຖົ່ວ ມີແຕ່ໃບກັບຍອດຊຸມເຈົ້າເອີຍ. ຖາມຫາດອກກໍບໍ່ມີ ຖາມຫາໝາກກໍບໍ່ມີ ແຕ່ຖາມວ່າຢາກຕັດຖິ້ມບໍ່ ກໍຢາກຕັດຢູ່ໃດ໋ ແຕ່ວ່າເຮົາກໍເບິ່ງອາກາດກ່ອນຫັ້ນນະ. ຄັນອາກາດມັນເຢັນກໍຊິໄດ້ຮື້ຖິ້ມຫັ້ນນະຊຸມເຈົ້າ. ຄັນອາກາດມັນຍັງຮ້ອນຢູ່ກໍປູກໄປ ຫົດນ້ຳໄປຫັ້ນນະ ບາງທີໄດ້ກິນໝາກມັນ. ຂ້ອຍກໍຈະເດັດໃບຈັ່ງຊີ້ນະຊຸມເຈົ້າ. ເຮົາກໍຈະເດັດໃບໄປ ພໍໄດ້ອັນນັ້ນ ຫົກເຕັມເບິດລະ ແຕ່ກະຢ່າມັນ. ໝາກເຂືອກໍບໍ່ເຫັນຊຸມເຈົ້າເອີຍ ມຸມນີ້ມີແຕ່ໃບ ຍອດກໍບໍ່ອຶດ ດອກກໍບໍ່ເຫັນ. ອັນນີ້ເປັນໝາກຖົ່ວເດ້ຊຸມເຈົ້າ ບໍ່ຮູ້ວ່າຊິເປັນໝາກຖົ່ວອີ່ສັງ. ຄັນວ່າເປັນກໍຊິອັດຄລິບໃຫ້ຊຸມເຈົ້າເບິ່ງອີກ. ກໍຊິປະມານນີ້ລະ ເຄື່ອງປູກປີນີ້ບໍ່ຫຼາຍຊຸມເຈົ້າ. ໝາກແຕງນີ້ກໍພໍໄດ້ກິນມຸມນີ້ນະ ແຕ່ວ່າກະຮອກກິນຈົນຊິເບິດລະ. ປິ່ນກ້ອງມາມຸມນີ້ ອັນນີ້ເປັນມຸມໝາກເຜັດ. ແຕ່ລະເທື່ອຂ້ອຍຈະຍາວສຸດເລັ່ງເລີຍ ແຕ່ວ່າປີນີ້ເອົາແຄ່ມຸມນີ້ຊຸມເຈົ້າ. ກໍຊິປະມານນີ້ລະພີ່ນ້ອງເອີຍ. ຂອບອົກຂອບໃຈເບິດສູ່ຜູ້ສູ່ຄົນເດີ ທີ່ເຂົ້າມາກົດໄລ ເຂົ້າມາຕິດຕາມກັນ. ດີໃຈທີ່ໄດ້ຮູ້ຈັກເບິດສູ່ຜູ້ສູ່ຄົນເດີ. ໂອເຄເດີຊຸມເຈົ້າເດີ ບາຍບາຍ. ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເດີ.